ເຄ ສະບາຍດີທຸກຄົນ, ຕອນນີ້ກໍເປັນບັນຍາກາດໃນການເດີນທາງຂອງເຮົາເນາະ, ໃນການທີ່ເຮົາໄດ້ເດີນທາງອອກຈາກປ່າເນາະ. ໃນຂະນະທີ່ເຮົາໄດ້ນອນໃນປ່າກໍເປັນໄລຍະເວລາສາມຄືນເນາະທຸກຄົນ, ເຮົາກໍໄດ້ນອນຢູ່ໃນປ່າທົ່ງມະເມີຍເນາະ ແລະ ຕອນນີ້ເຮົາກໍໄດ້ເດີນທາງອອກມາແຕ່ປ່າ. ໃນການເດີນທາງອອກເມືອ ເຮົາກໍໃຊ້ເວລາປະມານຢູ່ 2-3 ຊົ່ວໂມງເນາະທຸກຄົນ ໃນການເດີນທາງເພື່ອມາຮອດບ່ອນທີ່ເຮົາຈອດລົດ. ຫຼັງຈາກນັ້ນເຮົາກໍຂຶ້ນລົດໄປ. ສຳລັບເສັ້ນທາງກໍຖືວ່າໂຫດເນາະທຸກຄົນ, ຍາກເຕີບເນາະໃນການເດີນທາງຂອງເຮົາແຫຼະ. ແຕ່ສຳລັບສ່ວນຕົວແລ້ວກໍຮູ້ສຶກວ່າໃນມື້ນີ້ ໃນການທີ່ເຮົາເດີນທາງເມືອນີ້ ກໍຮູ້ສຶກວ່າບັນຍາກາດນີ້ດີແຮງທຸກຄົນ. ແລ້ວມີແດດຕອນເຊົ້າ ແລ້ວກະຝົນກະບໍ່ມີເນາະຕອນເຊົ້າ ແລະ ມີແດດອ່ອນໆ ແລ້ວກະ ໂອ້ ສຽງທຳມະຊາດສຸດຍອດເລີຍທຸກຄົນ. ໃນການເດີນທາງຄັ້ງນີ້ຖືວ່າໄດ້ຮັບປະສົບການຫຼາຍຢ່າງ ແລະ ໄດ້ຮຽນຮູ້ຫຼາຍຢ່າງໃນການດຳເນີນຊີວິດ ໃນການທີ່ເຮົາໄດ້ໄປຜະຈົນໄພເນາະ ໃນການດຳເນີນຊີວິດຂອງເຮົາຢູ່ໃນປ່າ. ເຮົາກໍໄດ້ເຫັນວິທີການແກ້ໄຂບັນຫາສະເພາະໜ້າເນາະ ຫຼາຍຢ່າງທີ່ເຮົາບໍ່ເຂົ້າໃຈເນາະ ໂດຍສະເພາະແມ່ນການຂັບຂີ່ລົດຂອງເຮົາ. ບາງບ່ອນມັນກະເປັນທາງແຄບ ບາງບ່ອນກະເປັນທາງຫີນໂຄ້ງເນາະທຸກຄົນ. ເຮົາຕ້ອງລະມັດລະວັງໃນການເດີນທາງເນາະ ໃຊ້ເວລາພໍສົມຄວນເນາະທຸກຄົນ ເພາະວ່າເສັ້ນທາງມັນຍາກເນາະ. ປົກກະຕິແລ້ວເຂົາເຈົ້າກໍໃຊ້ລົດຕອກໆເນາະໃນການເຂົ້າປ່າ, ແຕ່ວ່າມື້ນີ້ເຮົາກໍໄດ້ໃຊ້ລົດກະບະເນາະໃນການໄປ ກໍຖືວ່າສຸດຍອດເລີຍ. ທີມງານຂອງເຮົາກໍເມື່ອຍ ຮູ້ສຶກເມື່ອຍ ແລ້ວກະແບບຄັນຄາຍເນາະໃນໂຕ ເພາະວ່າເຮົາບໍ່ໄດ້ອາບນ້ຳເນາະທຸກຄົນ ໃນການຢູ່ປ່າຂອງເຮົາ. ສຳລັບການເດີນທາງຄັ້ງນີ້ກະ ເຮົາກະໄດ້ຮັບຫຼາຍຢ່າງໜູນໃຈ ແລະ ໄດ້ກຳລັງໃຈໃນການທີ່ເຮົາໄດ້ໄປໃຊ້ຊີວິດນຳກັນເນາະ, ໄດ້ຮູ້ເລື່ອງລາວຂອງໝູ່ເພື່ອນ ຫຼາຍໆຄົນເຂົາເຈົ້າກະເລົ່າປະສົບການໃນການດຳເນີນຊີວິດ ໃນການເຮັດໜ້າທີ່ການງານຂອງແຕ່ລະຄົນເນາະ. ເພາະວ່າເຮົາໄດ້ໃຊ້ເວລາຢູ່ໃນປ່າ ເຮົາກະໄດ້ໂອ້ລົມ ແລະ ໄດ້ເວົ້າຫຼາຍເລື່ອງສູ່ກັນຟັງເນາະ. ເພາະວ່າມັນກະເປັນໂມເມັນໜຶ່ງທີ່ດີເນາະ, ສຳລັບສ່ວນໂຕກະເປັນຄວາມຊົງຈຳທີ່ດີທີ່ເຮົາໄດ້ໄປຜະຈົນໄພນຳກັນ ແລ້ວກະໄດ້ຮຽນຮູ້ຊີວິດຊຶ່ງກັນແລະກັນ, ໄດ້ແລກປ່ຽນປະສົບການ, ໄດ້ເລົ່າປະສົບການສູ່ກັນຟັງ. ເພາະວ່າເຮົາກະໄດ້ໃຊ້ຊີວິດຊິວໆຢູ່ໃນປ່າເນາະ, ຫາກິນກະບໍ່ໄດ້ເນັ້ນປານໃດ, ເຮົາກະຫາສ່ຳກິນໄດ້ເນາະທຸກຄົນ. ເຮົາກະເນັ້ນໃນການທີ່ຈະໄປພັກຜ່ອນ ແລະກະໃຊ້ເວລາກັບທຳມະຊາດຫຼາຍກວ່າ. ສຳລັບສ່ວນໂຕແລ້ວກະຮູ້ສຶກວ່າປ່າທີ່ເຮົາໄປນີ້ກະເປັນປ່າທີ່ສຸດຍອດເນາະທຸກຄົນ, ເພາະວ່າມັນເປັນ ຍັງເອີ້ນວ່າຍັງຄົງຄວາມອຸດົມສົມບູນໃນປ່າໄມ້ ຍັງເອີ້ນວ່າຕຶບໜາ. ແລະ ຕອນນີ້ເຮົາກະເດີນທາງມາຮອດຄ້ອຍທີ່ເຮົາກັງວົນທີ່ສຸດເນາະທຸກຄົນ, ເພາະວ່າຄ້ອຍໂຕນີ້ ຕອນເຮົາມາເຮົາກະເກືອບວ່າຈະບໍ່ສາມາດໄປໄດ້ ເພາະວ່າມັນຄ້ອຍແຮງທຸກຄົນ, ຊັນແຮງ. ເຮົາກະເລີຍຕ້ອງໄດ້ ເອີ້ນວ່າມີຄວາມກັງວົນຫຼາຍໃນຄ້ອຍໂຕນີ້ ເພາະວ່າເຮົາຄິດວ່າຖ້າເຮົາຂຶ້ນບໍ່ໄດ້ ເຮົາຈະນອນຢູ່ນີ້ເນາະອີກຄືນໜຶ່ງ ເພື່ອຈະເອົາລົດອີກຄັນໜຶ່ງມາແກ່ລົດໂຕນີ້ຂຶ້ນເນາະ ເພາະວ່າມັນຄ້ອຍແຮງທຸກຄົນ. ແລະ ສຸດທ້າຍເຮົາກະປີນຂຶ້ນໄປເນາະ, ເຮົາກະເຫັນຄືວ່າລົດມັນກະບໍ່ມີບັນຫາຫຍັງເນາະ, ສາມາດຂຶ້ນໄດ້ໂດຍດີເນາະທຸກຄົນ. ທີມງານຂອງເຮົາກະ ໂອ້ ສຸດຍອດ, ດີໃຈຫຼາຍທີ່ຈະເອີ້ນວ່າໄດ້ເມືອບ້ານເນາະ, ເພາະວ່າເຮົາກະຫ່າງຈາກໂລກໂຊຊຽວ ໂລກອິນເຕີເນັດຫຼາຍຢ່າງ. ເຮົາກະໄດ້ໄປໃຊ້ເວລາຢູ່ໃນປ່າເນາະ ທີ່ມີຄວາມສົດຊື່ນ ແລະກະໃຫ້ເໝືອນກັບວ່າເຮົາໄດ້ຊາດແບັດເນາະ, ໄດ້ຊາດພະລັງງານ ເພື່ອໄປກຽມພ້ອມໃນການເຮັດໜ້າທີ່ການງານຂອງເຮົາຕໍ່ໄປ. ແລະກະສຳລັບເຮົາກະມັກໃນການທີ່ເຮັດວຽກ ໃນການທີ່ມີອິດສະຫຼະໃນການເວລາເນາະ ທີ່ເຮົາສາມາດເລືອກວ່າເຮົາຈະສາມາດເຮັດສິ່ງໃດໄດ້ແດ່ ໃນຂະນະທີ່ເຮົາໄດ້ເຮັດອາຊີບນັ້ນໆເນາະ, ເຮົາສາມາດທີ່ຈະມີອິດສະຫຼະໃນເວລາ. ໂອເຄ ຂອບໃຈສຳລັບທຸກຄົນທີ່ຕິດຕາມເນາະ ຮັບຊົມຄລິບຂອງເຮົາ. ເຈີກັນໃນ EP ຕໍ່ໄປທຸກຄົນ. Thank you. Keeps pulling at my chain. Oh, traveler, you carry the sun in your stride, leaving behind what I hold inside. If I don't ask beside your wandering dance. She hums a tune I've never heard in languages I can't speak. She writes down cities on her wrist and dreams she'll never keep. I sip my